ມາ ທຸກຄົນກັບມາໃຊ້ຄຳສັ່ງ if else elif ຂອງໂປຣແກຣມ Python ເປັນເຄື່ອງມືຕັດສິນໃຈ ເປັນເຄື່ອງມືພື້ນຖານໃນການຮຽນຮູ້ກ່ຽວກັບໂປຣແກຣມ Python. ມັນເປັນເຄື່ອງມືທີ່ເປັນຄຳສັ່ງພື້ນຖານທີ່ຈະຕໍ່ຍອດໃຫ້ເຮົາພັດທະນາໄປເຄື່ອງມືທີ່ໄກ. ໃນຄຳສັ່ງ if ເຮົາເອີ້ນວ່າເງື່ອນໄຂດຽວ, elif ສອງເງື່ອນໄຂ, else ສາມເງື່ອນໄຂ. ເພື່ອໃຫ້ທຸກຄົນໄດ້ເຂົ້າໃຈເຖິງການນຳໃຊ້ນີ້, ພວກເຮົາຂໍໃຫ້ທຸກຄົນໄດ້ເຂົ້າໄປເຮັດຕົວຈິງ ທົດລອງໃຊ້ໃນໂປຣແກຣມ Python. ມາເລີ່ມກັນເລີຍ. ມາເລີ່ມເລີຍກັບຜົນການສອບເສັງຂອງຄະແນນ. ໃນທີ່ນີ້ເຮົາຈະອະທິບາຍໃຫ້ທຸກຄົນເຂົ້າໃຈກ່ຽວກັບການເສັງຂອງນັກສຶກສາ ເປັນຕົວຢ່າງທີ່ເຂົ້າໃຈງ່າຍ ແລະ ຊັດເຈນທີ່ສຸດ. ມາເລີ່ມເລີຍ. Score ແມ່ນ input, score input ກະລຸນາພິມຄະແນນເສັງຂອງຕົນເອງຂອງນັກສຶກສາ, print ຄະແນນເສັງຂອງນັກສຶກສາ, ກົດ Ctrl Save, Run F5, ກົດ Ctrl Save F5, ຄະແນນເສັງຂອງຕົນເອງ ໝາຍຄວາມວ່າ ສົມມຸດສົມພອນເສັງໄດ້ 80, ຜົນເສັງຄະແນນຂອງລາວກໍຄື 80. ບັດນີ້ ເພື່ອໃຫ້ເຫັນຄະແນນຂອງສົມພອນຊັດເຈນ, ເຮົາຈະໃຊ້ຄຳສັ່ງ if else ໃນບັນດາຄຳສັ່ງຕ່າງໆ. ເຮົາມາເລີ່ມຈາກເງື່ອນໄຂທີໜຶ່ງ ຈາກການໃຊ້ຄຳສັ່ງຄຳວ່າ if. ເລີ່ມຕົ້ນຈາກຄຳວ່າ if ເນາະ, 0 ໝາຍຄວາມວ່ານ້ອຍກວ່າ 0 ແມ່ນນັກສຶກສາພິມຄະແນນຜິດ, ກົດ Ctrl Save F5. ສົມມຸດນັກສຶກສາອາດພິມຄະແນນຜິດຂອງຕົນເອງໃສ່ -25 ໝາຍຄວາມວ່ານັກສຶກສາຜູ້ນັ້ນພິມຄະແນນຂອງຕົນເອງຜິດ. ເຮົາມາເລີ່ມເງື່ອນໄຂທີສອງ elif ຖ້າຫາກຄະແນນຂອງນັກສຶກສາຜູ້ນັ້ນໄດ້ເກີນ 50 ຖືວ່າລາວເສັງຜ່ານ. ກົດ Ctrl Save F5 Run. ສົມມຸດລາວເສັງໄດ້ ສົມພອນຄົນຜູ້ເກົ່າເສັງໄດ້ 78 ເດ ຖືວ່າລາວເສັງຜ່ານ, ສົມພອນເສັງຜ່ານແລ້ວເນາະ. ຖ້າກໍລະນີເຮົາຢາກຮູ້ນັກສຶກສາຜູ້ຕໍ່ໄປເດ ນອກເໜືອຫັ້ນ ໃນທີ່ນີ້ເຮົາມີຄະແນນ -0 ຕ່ຳກວ່າ 0 ແມ່ນນັກສຶກສາພິມຄະແນນຜິດ. ນັກສຶກສາຜູ້ໃດກໍຕາມທີ່ເສັງເກີນ 50 ຈະແມ່ນເສັງຜ່ານ, ຖ້າຫຼຸດ 50 ແມ່ນເສັງຕົກ. ນອກເໜືອນັ້ນເຮົາໃຊ້ຄຳສັ່ງວ່າ ເຮົາມາທົດລອງໃຊ້ຄຳສັ່ງນີ້. ອັນນີ້ເປັນສຸດາເນາະ, ລອງກົດ F5 ເບິ່ງ ສຸດາຈະເປັນຈັ່ງໃດ? ສຸດາເສັງໄດ້ 32 34. ນີ້ແມ່ນການໃຊ້ຄຳສັ່ງ if else elif ຂອງໂປຣແກຣມ Python ເປັນເຄື່ອງມືພື້ນຖານທີ່ທຸກຄົນຮູ້ແລ້ວເນາະ. ເຮົາກໍເຫັນໄປແລ້ວ ເງື່ອນໄຂດຽວແມ່ນຫຍັງ? ເຊັ່ນວ່າ ສົມມຸດວ່າທີ່ເຮົາຕົວຢ່າງນະ ເຮົາເຮັດຜ່ານມາ ນ້ອຍກວ່າ 0 ແມ່ນຜິດ. ຖ້າຫາກວ່າເງື່ອນໄຂທີສອງ ຕົວຢ່າງທີສອງ ເຮົາຮຽນຜ່ານມາ ຖ້າຫາກ elif ເປັນເງື່ອນໄຂ ໝາຍຄວາມວ່າໃຫຍ່ກວ່າ 50 ແມ່ນລາວເສັງຜ່ານ, ຫາກຕ່ຳກວ່າ 50 ແມ່ນລາວເສັງຕົກ. ຈົບເນາະ, ນີ້ກໍແມ່ນການພາກອະທິບາຍ. ລາກ່ອນ, ແລ້ວພົບກັນໃໝ່.